ຮອດແລ້ວບ້ານຊອກ ມາຮອດບ້ານຊອກ. ນີ້ຄືບ້ານຊອກພີ່ນ້ອງ. ສະບາຍດີເດີ ສະບາຍດີ. ເບິ່ງ ຂຶ້ນໄປເບິ່ງລູກຫຼານກ່ອນໜ້ອຍໜຶ່ງ. ວ້າ ສະບາຍດີ. ເຄີຍເຫັນບໍ່ ບ່າວຕຽງຄຳນາກາຍ? ຮະ ເຄີຍເບິ່ງຢູ່ບໍ່? ໂດຍ ແມ່ນບໍ່? ຄະລຳບໍ່ໂຕນີ້? ຫ້ວຍ ຄັນຕົກນີ້ນີ້ອັນຕະລາຍໄດ໋ນີ້ເນາະ. ຄັນໄດເພິ່ນບໍ່ໄດ້ຂຶ້ນພີ່ນ້ອງ ແຕ່ວ່າຢາກຖ່າຍລູກຫຼານໜ້ອຍໜຶ່ງ. ດຽວລົງ ດຽວລົງ. ຫາກເຮັດໄດ້ມັນຂຶ້ນຮອດແລ້ວໄດ໋ນີ້. ໂອ້ ຂຶ້ນມາຈົນຮອດແລ້ວ ຈັ່ງຮູ້ວ່າເພິ່ນບໍ່ໄດ້ທ່ຽວ. ແໝ ຊື່ຫຍັງຜູ້ນີ້? ກິ່ງສະດາ. ນ້ອງກິ່ງສະດາ. ນ້ອງເດ? ຫຶ? ກອງຄຳ. ກອງຄຳ. ອັນນີ້ຕຽງຄຳ ຄຳຄືກັນເນາະ. ຄຳຄື ຕຽງຄຳ ກອງຄຳຄືກັນບໍ່ລູກ? ຄືກັນບໍ່? ກະຄຳ ຄຳຄືເນາະ ຄຳສຸດທ້າຍນະຄືເນາະ. ເຂົ້າບໍ່ໄດ້ມາອີກບໍ່? ໂອ້ຍ ບໍ່ນັ້ນຫຼາຍກະໄດ້ດອກ. ນີ້ ບັນຍາກາດ ຈັບສູ່ເພິ່ນກິນເດີ. ໂຕ ພີ່ນ້ອງ ອັນນີ້ນີ້ເອົາມາເຮັດຫຍັງ? ອັນນີ້ມາປູກດອກເຜິ້ງ. ດອກເຜິ້ງ ກ້ວຍໄມ້ ພີ່ນ້ອງເອີຍ. ສາຍພູຫຼວງບໍ່? ສາຍຫຼວງ ສາຍຫຼວງ ສາຍຫຼວງ. ຕາມກ້ວຍໄມ້ຢູ່ຫຼາຍ. ສາຍຫຼວງນີ້ມີລາຄາເດ້ພີ່ນ້ອງ. ດອກເຜິ້ງສາຍຫຼວງມີລາຄາ. ອັນນີ້ນີ້ຫຼານບໍ່? ລູກຂອງລູກສາວອີກ ລູກຂອງລູກສາວ. ເອົາ ພີ່ນ້ອງ ໄປເບິ່ງ ໄປເບິ່ງ ຮອດເຮືອນລະ. ດຽວຈັກໜ້ອຍ ດຽວຊິໃຫ້ທາງຄູເພິ່ນພາໄປເລາະບ້ານໜ້ອຍໜຶ່ງ ຈັກໜ້ອຍ. ເອົາ ໂອ້ ລ້ຽງເປັດລ້ຽງໄກ່ຫຼາຍເນາະ ອ້າຍເນາະ. ອັນນີ້ລະບໍ່ສະບາຍເລີຍ. ເປັນແນວໃດ? ໄຂ້ ໄຂ້ບໍ່? ໄຂ້ຢູ່ດອກ ແຕ່ທີມງານທີ່ເຮົາມີຫຼາຍຢູ່. ເມຍຂ້ອຍລະ ບໍ່ແມ່ນຊ່າງແຂກຊ່າງຄົນນະ ເຈົ້ານາຍທັງເມືອງ ທັງເມືອງບໍ່ໄດ້ຮູ້ຈັກ ຄົນບໍ່ປາກ ບໍ່ມັກປາກ. ພໍ່ແມ່ເສຍປະແຕ່ນ້ອຍໆ ແລ້ວຢູ່ນຳອ້າຍນຳນ້ອງ. ກໍເລີຍແບບກາຍເປັນຄົນທີ່ ເປັນຄົນທີ່ບໍ່ຂາດການສຶກສາ ບໍ່ໄດ້ຮຽນວ່າຊັ້ນ. ກໍເລີຍບໍ່ໄດ້ປາກໄດ້ເວົ້າ ບໍ່ໄດ້ປາກ ບໍ່ໄດ້ເວົ້າ ກໍບໍ່ເປັນຫຍັງດອກ. ເຮົາກໍສອນຢູ່ ເຮົາກໍ ມັນກໍບໍ່ຄືເຮົາທີ່ຮຽນເນາະ. ເຈົ້າ ເຈົ້າ ເຈົ້າ. ແຕ່ວ່າບໍ່ຄຽດຊັງໄວ້ດອກ. ໂອເຄ. ໂອ້ ບັນຍາກາດດີເຮືອນເພິ່ນ ຄັກຫຼາຍ ໄດ້ແບບຄວາມຮູ້ສຶກແບບດັ້ງເດີມເລີຍນະພີ່ນ້ອງ. ຫຼັງຈາກທີ່ອອກມາຈາກເຮືອນໃຫຍ່ນີ້ເນາະ ອອກມາຈາກເຮືອນໃຫຍ່ແລ້ວກໍອອກມາລະບຽງ ແລ້ວກໍເຂົ້າໄປເຮືອນຄົວບາດຊີ້. ຄັກໆໆ ເຮືອນຄົວກໍສຸດຍອດ. ບ້ານເຂດຊົນນະບົດເຮົາກໍຊິປະມານນີ້ພີ່ນ້ອງ. ດຽວເຮົາໄປເລາະເບິ່ງບ້ານກ່ອນຈັກໜ້ອຍໜຶ່ງ. ໂອ້ ສະບາຍດີອີ່ແມ່ ສະບາຍດີ. ປ້າ ໂຕກຳລັງໜຶ້ງເຂົ້າຫົວນີ້. ມາແຕ່ສວນມັນຕົ້ນເຂົ້າ. ໂອ້ ຢູ່ເຮືອນນີ້ມີລູກສາວຢູ່ບໍ່ແມ່? ມີແລ້ວ ຍັງສອງສາວພຸ້ນ. ຍັງສອງສາວພຸ້ນ ບໍ່ໄດ້ໄປທາງໃດ. ຜູ້ໜຶ່ງລົງໄປເຮັດວຽກຢູ່ຍົມມະລາດ. ລົງໄປຫາເງິນລະ. ແລ້ວຍັງຈັກຄົນຢູ່ເຮືອນສາມີ? ຍັງຢູ່ເຮືອນລະ ຍັງລູກສາວຜູ້ດຽວລະ ລູກຊາຍລະຍັງສອງ. ຍັງບໍ່ທັນໄດ້ເອົາລູກເອົາຜົວເອົາເມຍເລີຍ. ຍັງ ຍັງໂສດໆເລີຍ. ໂສດແລ້ວ. ຜູ້ບ່າວກໍບໍ່ທັນແປງຈັກເທື່ອອັນນີ້ຫະ. ເອົາ ໝາຍຄວາມວ່າຈັ່ງໃດ ຜູ້ບ່າວກໍບໍ່ທັນແປງ? ອັນບໍ່ໄດ້ເຄີຍລົມຜູ້ບ່າວ. ອໍ ຄວາມໝາຍຄືບໍ່ເຄີຍລົມບ່າວຈັກເທື່ອ ແລ້ວຜູ້ບ່າວບໍ່ທັນແປງຈັກເທື່ອ. ແມ່ນ. ປ້າ ໂຕຍັງຢູ່ເຮືອນນີ້ເນາະ. ໂດຍ. ໂອ້ ຢູ່ໃສດຽວນີ້ ລູກສາວຢູ່ໃສດຽວນີ້? ນີ້ແຫຼະ. ໂອ້ ຢູ່ທາງຫຼັງນີ້. ແມ່ນແຫຼະ. ໂອ້ຍ ຊື່ພີ່ສັງກໍບໍ່ຖາມກັນເດີ. ອັນນີ້ພໍ່ເນາະ ອັນນີ້ເນາະ. ສະບາຍດີເດີພໍ່ເດີ. ສະບາຍດີ. ມັນຮ້ອນເນາະພໍ່ເນາະ. ຊິເອົາກະດອງລາຍກຽມຈຶ້ງ. ຢ່າພາວ ຢ່າພາວ. ສະບາຍດີ ສະບາຍດີນ້ອງຫຼ້າ. ຊື່ຫຍັງເກາະລູກ? ຊື່ທອງ. ນ້ອງທອງ. ເອົາ ຄືບໍ່ອັນ ໄດ້ຍິນຂ່າວວ່າແມ່ເວົ້າວ່າ ຜູ້ບ່າວບໍ່ທັນໄດ້ແປງຈັກເທື່ອ. ໂດຍ. ບໍ່ທັນໄດ້ແປງຈັກເທື່ອນີ້ ໝາຍຄວາມວ່າບໍ່ທັນໄດ້ລົມບ່າວຈັກເທື່ອ ແຕ່ເກີດ ແຕ່ອອກຈາກທ້ອງແມ່ມາເນາະ. ເຂົາກໍບໍ່ມີຄົນມາລົມຢູ່ພີ້ຈັກເທື່ອເນາະ. ບໍ່ຢາກໄດ້ແນ່. ເອົາ ຍັງບໍ່ຢາກໄດ້ຢູ່. ມື້ນີ້ອ້າຍຊິເອົາຜູ້ບ່າວສອງຄົນມາແນະນຳໃຫ້. ບາງເທື່ອຢາກໄດ້ກໍມີ. ເປີດໃຈແດ່ໜ້ອຍໜຶ່ງ ເປີດໃຈແດ່ເດີ. ຊິໄດ້ຜົວ ຊິໄດ້ຜົວບັດນີ້ແຫຼະ. ບໍ່ເຄີຍໄດ້ຜົວ ຊິໄດ້ຜົວ. ຈະໄດ້ຜົວບັດນີ້ແຫຼະ ຜູ້ບ່າວບໍ່ມາລົມຈັກບາດເລີຍ. ຕັ້ງບໍ່ລົມເຂົາບໍ່ ຫຼືເຂົາບໍ່ມາ? ຕັ້ງບໍ່ຢາກລົມແດ່. ຕັ້ງບໍ່ຢາກລົມ ເປັນພີຫຍັງ? ອັນນີ້ຖາມເຫດຜົນ. ເຫດຜົນ. ຢ້ານເຂົາເອົາໜີຈາກແມ່ ຢ້ານເຂົາເອົາໜີຈາກພໍ່ ຢາກຢູ່ລ້ຽງພໍ່ກ່ອນ ລ້ຽງແມ່ກ່ອນ. ຍັງບໍ່ຢາກອອກເຮືອນແດ່. ຍັງບໍ່ຢາກອອກເຮືອນແດ່. ເອົ້າ ບໍ່ໄດ້ອອກເຮືອນນະ ຊິໃຫ້ເພິ່ນມາເປັນເຂີຍສູ່ຢູ່ພີ້ເລີຍນີ້. ແມ່ ຖ້າມາເປັນເຂີຍສູ່ຢູ່ພີ້ນີ້ ໄດ້ຈ່າຍຄ່າດອງຢູ່ບໍ່? ເອີ ຈ່າຍແລ້ວ. ຈ່າຍຄືດຽວອີກ. ອໍ ແພງຢູ່ບໍ່? ເອີ ກໍແພງບໍ່ໂທແລ້ວ. ແພງບໍ່ໂທເທົ່າໃດ ອັນຈົນວ່າໄດ້ຊອກໄດ້ຫາໄດ້ບ້ານເຈົ້ານີ້ກໍໄດ້. ຄັນຊິຂ້າມບ້ານ ຂ້າມມາຫາບ້ານເພິ່ນນີ້ກໍໄດ້ຈ້າງເພິ່ນອີກເດ້ພີ່ນ້ອງເອີຍ. ເອີ ຈ້າງແລ້ວ ຜົວເພິ່ນເຮັດເອງ. ເອີ ຄັນເປັນເຂີຍວັນນີ້ລະບໍ່ໄດ້ຈ້າງຫົວມີ. ເອີ ບໍ່ຈ້າງດອກ ມາເປັນເຂີຍຢູ່ນີ້. ເອີ ໄຄແດ່ ໄຄແດ່ພີ່ນ້ອງ. ເອົ້າ ດຽວຊິແນະນຳຜູ້ບ່າວໃຫ້ເດີ ເດີຫຼ້າເດີ. ໂດຍ. ອ້າຍຊິແນະນຳຜູ້ບ່າວໃຫ້ສອງຄົນ ໃຫ້ເຈົ້າເລືອກເລີຍມື້ນີ້. ເອີ ຄ່າດອງນີ້ສ່ຳໃດນີ້ແມ່? ເອົາຄ່າດອງກ່ອນ. ເອົາ ເວົ້າເປັນເງິນມີຄຳບໍ່? ມີແລ້ວ. ເອີ ເອົາ ເວົ້າເບິ່ງດູ ອັນທັງເງິນທັງຄຳ. ເອີ ພາອ້າຍຫາເຈົ້າໄປນັ່ງຫັ້ນແດ່ໄດ້ບໍ່? ໄປຜິງໄຟ ມັນໜາວເດ້ ອາກາດມັນໜາວ. ໄປຜິງໄຟລົມດຽວ ໄປ ໄປນາ. ບໍ່ ໄປ ໄປ ຂໍອະນຸຍາດແດ່ ໄປນັ່ງຜິງໄຟນຳແມ່ໜ້ອຍໜຶ່ງໄປ. ອ້າຍຂໍລົມໜ້ອຍໜຶ່ງໄປ. ໄປ ດຽວຊິແນະນຳຜູ້ບ່າວໃຫ້ຮູ້ມາ. ອ້າຍຂໍເວລາໜ້ອຍໜຶ່ງ. ເອີ ບໍ່ຫຼາຍດອກ ປະມານ 20 ນາທີ. ເອີ ອີ່ຫຼ້າກໍຢ່າຊິໄປນັ່ງໄກພຸ້ນແຫຼະ ກໍນັ່ງຂ້າງແມ່ທາງພີ້ເອີຍ. ເອີ ຍັງບໍ່ທັນລົງອາບນ້ຳ. ເອີ ຢ່າພາວ ຢ່າພາວອາບເຖາະ ດຽວຈັກໜ້ອຍບ່າວສຸກຊິລົງໄປອາບນຳ. ບ່າວສຸກ ດຽວມາແນະນຳຕົວເອງແດ່. ມາ ມາ ບ່າວສຸກມາ ມາແນະນຳຕົວເອງແດ່ ບ່າວສຸກມາ. ມານີ້ ຢືນ ນັ່ງຢູ່ແຖວນີ້. ນີ້ ອັນນີ້ນ້ອງ ເອີ ຫຍັບມາອອກນອກອີກກໍໄດ້ ບ່າວສຸກ ຈັກໜ້ອຍມັນຮ້ອນແຮງ. ນີ້ ດຽວຫຍັບເຂົ້າໃກ້ໆໜ້ອຍໜຶ່ງ ເພາະວ່າມັນເລນມັນຕ່ຳ. ເອີ ນີ້ ອັນນີ້ບ່າວສຸກ ອັນນີ້ນະ ເປັນແນວໃດບ່າວສຸກ ເປັນແນວໃດ ຜ່ານຢູ່ບໍ່? ເປັນແນວໃດ ຜ່ານຢູ່ບໍ່? ໄດ້ຢູ່ບໍ່ສ່ຳນີ້ຫະ? ໂອ້ຍ ເພິ່ນບັກງາມໆໜຶ່ງ. ໄດ້ຢູ່ບໍ່? ໄດ້ຢູ່ບໍ່ນ້ອງ? ເປັນໃດ ໜ້າຕາຜ່ານຢູ່ບໍ່? ຜ່ານ ນັ້ນ ເຫັນບໍ່? ເພິ່ນເຫັນເຮົາແລ້ວບັດນີ້. ເຫັນບໍ່? ບອກແລ້ວ ທຳອິດເວົ້າວ່າບໍ່ຢາກລົມບ່າວ ເພາະວ່າບໍ່ຢາກອອກຈາກພໍ່ແມ່ແດ່. ເຫັນບ່າວສຸກແລ້ວບາດນີ້ ປາດ ທາງພີ້ກໍພຸ້ນນະ ອັນເດ ໝູກໍມີແລ້ວບ່າວສຸກ ໝູກໍເອົາໝູແມ່ເຖົ້າເລີຍ ສະບາຍ. ນີ້ແມ່ນບໍ່ ໝູຢູ່ເຮືອນນີ້ບໍ່ແມ່? ແມ່ນແລ້ວ. ເອີ ເນາະ ນີ້ເຄື່ອງມືຫາກິນກໍມີ ບ່າວສຸກໄປສັກຊຸ້ມປາກໍໄດ້ນີ້ ເຫັນບໍ່? ວ້າໂຕ ນີ້ ອັນຫຼໍ່ໆສ່ຳນີ້ນີ້ ເອົາຄ່າດອງເທົ່າໃດນີ້? ຮະ? ຄືໝູ່ເອົາແຫຼະ. ເອົາຈັກລ້ານ? ຫຼາຍແລ້ວ ຫຼາຍລ້ານແລ້ວ. ເທົ່າໃດລະ? 30 ພຸ້ນແຫຼະ. ປາ ເຂົາ 30-40 ພຸ້ນນະ. ອັນລູກສາວຂ້ອຍຜູ້ໜຶ່ງເມືອເຮືອນຜົວ ຢູ່ຍົມມະລາດນີ້. ອັນນີ້ມາກິນເຂົ້າຢູ່ເຮືອນນີ້ນະ ມາເປືອງຢູ່ເຮືອນພີ້ ບໍ່ເອົາແພງກໍໄດ້ບໍ່? ເນາະ ເອີ ແມ່ 40 ລ້ານ ແລ້ວມີຄຳບໍ່? ມີແຫຼະ. ຄຳຈັກສະຫຼຶງ? ບາດໜຶ່ງ. ບາດໜຶ່ງ. ເອີ ງົວຄວາຍພໍ່ເຖົ້າແມ່ເຖົ້າທາງນີ້ອອກເບິດແມ່ນບໍ່? ບໍ່ແລ້ວ. ອ້າວ ລູກສາວຂ້ອຍຢູ່ໃນຍົມມະລາດຫັ້ນ ເມືອຜົວສອງຄົນ. ເອີ ເທົ່າໃດຄ່າດອງເພິ່ນ ຜູ້ເອື້ອຍຫະ? ອັນຜູ້ເອື້ອຍນັ້ນກະຄ່າດອງເທົ່າໃດ 30. ອັນນີ້ກໍເອົາ ຜູ້ນ້ອງກໍເອົາຫຼຸດລົງລະບໍ່? ຈັກໜ້ອຍມັນແພ້ເອື້ອຍໄດ໋. ລະ ພະຍາຍາມແອວແມ່ ຈະເອົາຄ່າດອງລາວແພງຫຼາຍວ່າຊີ້ ລູກຢາກລົງຈາກຄານແລ້ວເນາະ. ຈັກໜ້ອຍຊິໄດ້ຮ້ອງເພງໄດ້ວ່າ ຂໍບັນໄດແດ່ ຊ່ອຍແຍ່ຂຶ້ນມາໃສ່ຄານ. ຢ້ານຕົກຈາກຄືເນາະ. ເປັນໃດ ໂອເຄຢູ່ເນາະ ບ່າວສຸກເນາະ ບ່າວສຸກໜ້າຕາຜ່ານຢູ່ເນາະຫຼະເນາະ. ນອນເຮືອນເຂົາເຄີຍໂທມນະ. ແມ່ນ ນອນພຸ້ນແຫຼະ. ດຽວ ອັນນີ້ບ່າວຕຽງຂໍອະນຸຍາດຖາມເພື່ອເປັນຄວາມຮູ້ເນາະວ່າ ຮີດຄອງປະເພນີຢູ່ບ້ານເຮົານະມີຫຍັງແດ່ເກາະ ເອມິ ໃນການເຮັດດອງ? ມີຫຼາຍຢ່າງແຫຼະ. ເອີ ໄກ່ກໍມີ ໝູກໍມີ ຄວາຍກໍມີ ຄັນອັນນະ ຄັນເອົາສູ່ລະບໍ່ມີຄວາຍ ມີໝູ. ເອີ ສູ່ນີ້ໝູໂຕໜຶ່ງບໍ່? ສາມພຸ້ນແຫຼະ. ສາມໂຕເດ້ ມີສອງແລ້ວບ່າວສຸກນີ້ ຊື້ຕື່ມ ຊື້ຕື່ມອີກໂຕໜຶ່ງ. ໂອ້ ໄດ້ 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 ເພິ່ນວ່າ ດຽວກຳລັງຕໍ່ຄ່າດອງນີ້ມາເປັນພະຍານ. ເງິນ 5 ລ້ານເອົາເມືອ. ເອີ ເບາະ. ເອີ ປ້າເຂົາເອົາແພງນີ້ນະເຮືອນນີ້. ເພິ່ນເວົ້າຊື່ໆເນາະ ອັນເວົ້າຮອດ 40-50 ລ້ານເນາະ. ບໍ່ນາ ເຂົາເວົ້າຫຍອກເຈົ້າ. ເອີ ວ່າເງິນຈັກແສນເກາະ? ເງິນ 5 ລ້ານ. 5 ລ້ານ 2 ສະລຶງລະ ເຂົາເມືອນະ. ເອີ ສ່ວນຫຼາຍ 5 ລ້ານ 2 ສະລຶງເນາະ ແຕ່ວ່າມາສູ້ລະໝູສາມໂຕ ລະແມ່ເຖົ້າລະມີລະສອງ. ເອີ ລະຊື້ຕື່ມອີກໂຕດຽວ. ເອີ ມີນາຢູ່ເຫາະ? ມີແຫຼະ. ເອີ ພໍດີບ່າວສຸກມາ ເຈົ້າບໍ່ຕ້ອງໃຫ້ແມ່ເຖົ້າເຮັດນາດອກ ອ້າຍວ່າ ພາເພິ່ນຂາຍ ພາເພິ່ນຂາຍນາ ຈັ່ງບໍ່ທຸກເນາະ. ຢ້ານແມ່ເຖົ້າລຳບາກ. ຢ້ານແມ່ເຖົ້າລຳບາກ. ຂາຍເສຍນາ ຂາຍເສຍນານັ້ນ. ເອີ ສອງທົ່ງ ທົ່ງສາມຍັງບໍ່ທັນໄດ້ຫຼາຍ. ນີ້ຍັງບໍ່ທັນແປງຜູ້ສາວຈັກເທື່ອເດ້ນີ້. ອັນນີ້ກໍຍັງບໍ່ທັນແປງຜູ້ສາວຈັກເທື່ອ ອັນນີ້ກໍໄດ້. ລົມສາວກໍຮອດບໍ່ເປັນ. ຄັນວ່າມາລົມອ້າຍຝາກແດ່ເດີ ປ້ຳເອົາເລີຍ. ເອົາໄດ້ຢູ່ບໍ່ນ້ອງທອງນີ້ ນ້ອງທອງ? ເອົາໄດ້ຢູ່ ພໍເອົາໄດ້ຢູ່ບໍ່ລະ? ເອົາໄດ້ຢູ່ ແຕ່ວ່າຍັງບໍ່ທັນຢາກໄດ້. ດຽວ ຄວາມໝາຍຄືຄົບກັນໄປກ່ອນ. ຄົບກັນໄປກ່ອນ. ໄປຈັກປີຈັ່ງຢາກໄດ້? ໂອ້ ຍັງຢາກຫຼິ້ນ ຍັງຢາກໄປຫຼິ້ນຢູ່. ເອີ ຈັກປີລະ? ນ້ອງທອງຈັກປີລະ? 22 ແລ້ວ. 22 ແລ້ວ. ເອີ ກາຍໄປຫຼິ້ນແທ້ບໍ່ນີ້? ກະຫ່າງດຽວ ອັນ ຫ່າງດຽວປະມານ 10 ປີ. ບ່າວສຸກກະ 30 ກວ່າໆ ໜ້ອຍໜຶ່ງ ກະພໍດີໄດ໋. ຖ້າເອົາບ່າວສຸກກະເປັນຜູ້ໃຫຍ່ແລ້ວ ຮູ້ຈັກຫາເງິນຫາຄຳ ຮູ້ຈັກກຸມ ໜ້າຈະກຸມລູກກຸມເມຍ ພ້ອມສ້າງວ່າຊັ້ນຊະເນາະ ບ່າວສຸກເນາະ. ພ້ອມສ້າງຄອບສ້າງຄົວແລ້ວ. ເອີ ວ່າຄັນເວົ້າໜ້ອຍໜຶ່ງ ຄັນອ່ານວ່າທອງສຸກນີ້ກໍຄັກຢູ່ເດ້ເນາະ. ເອີ ລວມໆກັນ ແມ່ນບໍ່ແມ່? ເອີ ແມ່ນແຫຼະ. ເຮືອນແມ່ກໍມີ ບ່າວສຸກ ແລ້ວກະນາແມ່ກໍມີແລ້ວ. ເວີຍ ເຮືອນກໍຍັງບໍ່ແລ້ວຢູ່. ເຂົາເອີ້ນວ່າຄັນໄດ້ເປັນເຂີຍເພິ່ນນີ້ຕົກຖັງເຂົ້າເປືອກ ແມ່ນບໍ່ ບ່າວສຸກ? ເອີ ນະແມ່ເນາະ ຕົກເລົ້າເຂົ້າເປືອກແນ່ນອນ. ເອີ ເນາະ ບໍ່ແມ່ນ ເງິນຄ່າດອງ 50 ລ້ານບໍ່? ເງິນຄ່າດອງຫັ້ນ 40 ລ້ານ. ເອີ ຄຳບາດໜຶ່ງ. ເອີ ຄັນມາສູ້ລະໝູສາມໂຕ. ເອີ ເອີ ເອົາ ບາດນີ້ ເອົາ ບ່າວສຸກ ຈັ່ງໃດກະມາຕໍ່ຄ່າດອງໄດ໋. ເອີ ຕອນນີ້ເງິນນັ້ນ 40 ລ້ານ ແຕ່ວ່ານາກໍມີ. ເອີ ຕົກຖັງເຂົ້າເປືອກນະ ຄັນຊິວ່ານັ້ນ. ແໝ ບ່າວສຸກ ດີກວ່າເຈົ້າໄປມັກກະເທີຍເດ້. ມັນຍັງເສຍເງິນແປງເພດອີກເນາະ. ເອີ ເສຍເງິນໃຫ້ເພິ່ນອີກ 200,000 ຫາເງິນໄປແປງເພດໃຫ້ເພິ່ນອີກ. ເອີ ໂອ້ຍ ມາເອົານ້ອງທອງນີ້ຖືກແລ້ວ ບ້ານຊອກ. ສາວບ້ານຊອກ ຄ່າດອງບໍ່ແພງພີ່ນ້ອງ ຖ້າວ່າມາສູ້ໝູສາມໂຕ. ຫາກວ່າບໍ່ຢາກໄດ້ ບາງເທື່ອລົມຈະໄປມັກກໍເປັນເນາະ. ວ້າຍ ມື້ອື່ນຈັບໝູອີກ ອີກໂລດແລ້ວ. ໜ້າໄດ້ຫາທາງກັບລັກສາວບໍ່ພໍແລ້ວ. ເອີ ວ່າບັດສົມມຸດ ອັນນີ້ສົມມຸດກ່ອນເດີ ເພາະວ່າຮັກແທ້ມັນຊິແພ້ເສັ້ນທາງເນາະ. ຖ້າວ່າເຮົາ ສົມມຸດວ່ານ້ອງທອງນີ້ຕົກລົງເອົາກັບບ່າວສຸກ ແລ້ວຖ້າເຮົາແຫ່ຂັນໝາກມາ ຊິບໍ່ເກັບເງິນຄ່າຂ້າມຂົວໃຫ້ເຮົາຫວາ? ຈັກນຳເພິ່ນແຫຼະເນາະ ເຄື່ອງລວມມັນນະ ບໍ່ແມ່ນ. ໂອ້ ລູກສາວລາວສອງຄົນກໍຢູ່ຍົມມະລາດ ບໍ່ໄດ້ເອົາຜົວຢູ່ຫັ້ນເບິດດຽວນີ້. ຕາຍໂລດ ຊິມາເປັນເຂີຍແລ້ວກໍຍັງເກັບກັນກຶບຢູ່. ມັນກໍໄປແຕ່ງຢູ່ຟາກຂົວເບິ່ງນັ້ນແຫຼະ. ເພິ່ນຍັງບໍ່ເກັບ. ຄັນຊັ້ນແລ້ວ ຖ້າເຮົາເຮັດແນວນີ້ ໄປຂໍດຽວຢູ່ຟາກຂົວເບິ່ງນັ້ນ. ເອີ ໄດ້. ເອີ ໄປປູສາດຢູ່ຟາກເຊເບິ່ງນັ້ນ ຂໍກັນຢູ່ພຸ້ນເນາະ. ເຮັດຮີດແລ້ວ ແລ້ວຈັ່ງຂຶ້ນມາບາດນີ້ ກິນດອງຢູ່ຫາດຊາຍເລີຍນະ. ເອີນະ ເນາະ ຈັ່ງບໍ່ໄດ້ເສຍເງິນ ຈັ່ງບໍ່ໄດ້ເສຍເງິນຄ່າຂົວ. ເຈົ້າຍ່າງຂຶ້ນມາເຂົາກໍບໍ່ເກັບ. ເອີຍ ໄປຢູ່ພຸ້ນແຫຼະ ມັນ ເອີ ຜູ້ດີ ໝູ່ພຽນລາວເອົາຜົວພຸ້ນນະ. ເອົາເຕັນເອົາພຽງໄປກາງຢູ່ພຸ້ນເວີຍ. ໄດ້ສອງສາມຜົວກໍມີຄົນ. ອັນນີ້ມາອີກ ຜູ້ບ່າວອີກຄົນໜຶ່ງນີ້ມາໃຫ້ເລືອກນີ້. ຜູ້ນີ້ມານີ້ ຄ່າດອງເທົ່າໃດບາດນີ້? ເອົາ ບ່າວສຸກນີ້ຮູ້ແລ້ວວ່າຄ່າດອງເທົ່າໃດ. ພີ່ ມາຢູ່ພີ່. ເອົາເທົ່າໃດ? ມາ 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 ນີ້ ນ້ອງທອງ ເອົາຜູ້ບ່າວມາໃຫ້ອີກຄົນໜຶ່ງນີ້. ເອີ ຜູ້ບ່າວມາອີກເລີຍຄົນໜຶ່ງນີ້. ບາດນີ້ຜູ້ນີ້ເດ້ ໄດ້ຢູ່ບໍ່ຜູ້ນີ້? ຮະ? ໄດ້ບໍ່ຜູ້ນີ້? ຜູ້ນັ້ນຜ່ານແລ້ວ. ເອົາ ຜູ້ນີ້ໄດ້ຜ່ານບໍ່ລະ? ຜ່ານແລ້ວ. ຮະ? ຜ່ານຢູ່ບໍ່? ຢ້ານມີເມຍບໍ່? ບໍ່ ຮັບປະກັນພັນເປີເຊັນ ຄືຍັງບໍ່ທັນໄດ້ແປງຜູ້ສາວຈັກເທື່ອຄືກັນ. ເອີ ເປັນໄດ ຜ່ານຢູ່ບໍ່ລະ? ຜູ້ນີ້ກະຜ່ານຢູ່. ບາດນີ້ຄ່າດອງເທົ່າໃດບາດນີ້ ຄັນຜູ້ນີ້ມາເອົາ? ຄືເກົ່າແຫຼະເນາະ. ບໍ່ຖຽງ. ໂອ້ ຄວາຍ 20 ປາຍເດ້ ຫຼາຍແທ້. ຮະ? 20 ປາຍເດ້ຄວາຍນະ. ຫັ້ນ ເຫັນບໍ່? ແຕ່ງປຶບ ຄືໄດ້ມູນເລີຍ. 20 ປາຍເດ້ຄວາຍ ຫຼາຍກວ່າໝູ່ເບິດນະບ້ານ. ແຕ່ງປຸບ ຖືວ່າໄດ້ຕົກຖັງເຂົ້າເປືອກບໍ່ມຸກ ຕົກຖັງເຂົ້າເປືອກ ນາຫຼາຍ. ຕົກທັງເຂົ້າເປືອກ ທັງຈົກຂີ້ຕົມພ້ອມເລີຍ. ເອີ ນີ້ ຂ້ອຍ ນາກໍສາມບ່ອນ ຄວາຍກໍຫຼາຍ. ນັ້ນແຫຼະ ອ້າຍວ່າຈັ່ງຊີ້ ສຸກເອີຍ ຄັນວ່າມາຢ້ານແມ່ເຖົ້າກັບເມຍທຸກຍາກ ເຮັດໄຮ່ເຮັດນາ ພາເພິ່ນຂາຍໂລດ. ຄວາຍກໍຂາຍ ນາ ຄວາຍກໍຂາຍອີກ. ຂ້າໄປຫາເດ້ຄວາຍ. ເອີ ຢ້ານແມ່ເຖົ້າທຸກ ໄປຫາຄວາຍຂາຍ. ເຮືອນຊິບໍ່ຂາຍບໍ່ເຮືອນ? ບໍ່ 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 ຄັນວ່າບໍ່ມີເງິນກໍເຜົາເຮືອນຂາຍຖ່ານ. ອັນນີ້ເວົ້າຫຍອກເດີ ເວົ້າຫຍອກເດີ. ເອີ ທຸລະກິດດຳ ທຸລະກິດມືດ. ອັນນີ້ເວົ້າຫຍອກເນາະພີ່ນ້ອງເນາະ ເວົ້ານົວຫົວມ່ວນ. ຢ່າຟ້າວຄຽດເດີອີ່ໂພເດີ ເວົ້າຫຍອກຊື່ໆເດີ. ອີໄຂ່ເດ້ ຈົນໄດ້ສອງສາມຜົວລະມັນ. ຫຶ ດຽວລະ ຮອດສອງສາມຜົວ. ເອີ ໝູ່ດຽວຫັ້ນໃດ. ສາວທອງຍັງບໍ່ທັນໄດ້ຖືກແປງຈັກເທື່ອ. ບໍ່ຮູ້ວ່າຊັ້ນໄດ້ມາແຕ່ ມາແຕ່ສວນ. ດຽວອ້າຍຖາມແນວນີ້ຊະວ່າ ແຕ່ລະມື້ ເອົ້າ ນ້ອງຕື່ນມາ ນ້ອງເຮັດຫຍັງຊ່ອຍແມ່ແດ່? ແຕ່ລະມື້ ເອີ ແຕ່ລະມື້ ເກືອເປັດເກືອໝູ. ໝູກໍມີ ເປັດກໍມີ ຖືວ່າເພິ່ນຂາດໄວ້ຊື່ໆ ແຕ່ເພິ່ນມີເບິດແລ້ວ ສຸກເອີຍ ມຸກເອີຍ. ມີຫຼາຍບໍ່ເປັດ ຂາຍເບິດເລີຍເປັດເພິ່ນ. ຂາຍແພງບໍ່ໂຕເປັດນະ? ໂຕ 50 ພັນ ຜູ້ບ່າວຊື້. ເອີ ເປັດໂຕແມ່ ໄປກິນນຳດຽວກໍໄດ້ນະ. ເປັດແພງເດ້ ດຽວນີ້ເຂົາເຈົ້າຊື້ ຊື້ໂຕລະ 70 ພັນ. ແພງຢູ່ໃດ໋. ໂຕໃດເປັນແມ່? ແພງຊ້ຳບໍ່ເຈົ້າຫະ? ຊ້ຳຄ່າດອງເຈົ້າພຸ້ນບໍ? ຊ້ຳແລ້ວ. ແລ້ວເປັນແມ່ເຂົາຂາຍເທົ່າໃດ? ໂຕໜຶ່ງແສນປາຍພຸ້ນລະ ເປັດແມ່ກໍເຂົາຂາຍ. ເປັດຜູ້ເດ້ ແສນປາຍນີ້ 105 ພັນ ກໍປາຍຄືດຽວນັ້ນ. ເປັດອີທອງຈົນເຖົ້າແລ້ວ ໂຕຜູ້ເຂົາຫ້ອຍ 3 ແສນ. ເອີ ແຕ່ບັນໂຊຍເຂົາມາຫາຊື້. ເປັດກໍບໍ່ມີຄູ່ຄືກັບເຈົ້າຂອງແມ່ນບໍ່? ມີແລ້ວຄູ່ເປັດ. ສະຫຼຸບແລ້ວຖ້າວ່າອ້າຍເອົາຜູ້ບ່າວສອງຄົນນີ້ ໃຫ້ເລືອກຄົບ ຊິເລືອກຜູ້ໃດ? ເລືອກຄົບໄດ້ບັດນີ້ ພາມາເບິ່ງ ມາເປີດໂຕສອງຄົນພຸ້ນ. ເອົາໝົດສອງ. ໂອ້ຍ ເອົາຜູ້ໃດບໍ່ເສຍໃຈຜູ້ນີ້ນະ. ເອີ ວ້າ ດ້ວຍໃຈຢາກໄດ້ສອງ ພີ່ນ້ອງເອີຍ. ອ້າຍມັກຂະໜາດເລີຍຄຳນີ້ນະ. ບໍ່ເຄີຍເອົາ ເອົາບາດດຽວສອງ. ເອີ ບໍ່ເຄີຍເອົາເດ້ ບໍ່ເຄີຍລົ້ມບ່າວ ບັດນີ້ຢາກໄດ້ເບິດສອງເລີຍ. ປາດໂທ້ ຄັກໆໆໆ ພີ່ນ້ອງ. ຖ້າຜູ້ບ່າວເນາະ ຢາກໄດ້ຜູ້ຊາຍເມືອງໄທເນາະ ຜູ້ສາວກໍຢາກໄດ້ສອງ. ກໍແມ່ນ ກໍມັນສິດເສລີພາບເດ້ ແມ່ນບໍ່? ສິດເທົ່າທຽມກັນ. ຜູ້ຊາຍກໍຍັງມີໄດ້. ເອີ ຜູ້ຊາຍກໍຍັງມີໄດ້ນະ. ຜູ້ຍິງບໍ່ມີບໍ່ໄດ້. ຜູ້ຍິງກໍໄດ້ຄືກັນນາ ຊິເປັນຫຍັງ. ເອີ ວ່າຈັ່ງໃດ ບ່າວມຸກໄດ້ຢູ່ບໍ່? ເພິ່ນຢາກໄດ້ອັນຜູ້ບ່າວເບິດສອງຄົນເລີຍນະ ແຕ່ເຈົ້າບາດນີ້. ເອີ ບໍ່ສຸກເຮັດວຽກ. ປ່ຽນດຽວ ປ່ຽນດຽວເນາະ. ຊິແບ່ງມື້ແນວໃດ ເອົານ້ອງທອງ ຊິແບ່ງມື້ແນວໃດ ສົມມຸດວ່າເອົາເບິດສອງ ເອົາ. ໂອ້ແຫຼະ ຕາຍ ໄປພ້ອມດຽວເລີຍແຫຼະ. ຟີເຈີຣິງ ເຄີຍບໍ່ ບ່າວມຸກຟີເຈີຣິງ? ໃນເມື່ອຊິເປັນຜົວເມຍ ປ້າ ຄິດວາດພາບເບິ່ງຕອນນັ່ງພາຂວັນເນາະ ຜົວສອງຄົນອ້ອມຂ້າງ ໂອ້ຍ ຄິດຊື່ໆກໍ ດຽວຂ້ອຍອອກເບຍໃຫ້ 10 ລັງເດີ ເຈົ້າສອງຄົນ ບ່າວມຸກຫ້າລັງ ບ່າວສຸກຫ້າລັງ ເອີ ມາແຕ່ງເມຍ ກາຍຫັ້ນລະໃຫ້ແມ່ເຖົ້າເປັນຜູ້ຈ່າຍ. ເອີ ຄວາຍແມ່ເຖົ້າກໍມີແລ້ວແມ່ນບໍ່ ຈານ? ມີແລ້ວ. ຫັ້ນເດ ວ່າໂຕບັດຄວາຍເກີດລູກເອີ້ນດຽວນັ້ນໄດ໋ເຮີ້ຍ. ຄວາຍເຖິກ ທັງໂຕນ້ອຍໂຕໃຫຍ່ ຫຼາຍແຫຼະ ໂຕເຖິກນ້ອຍເນາະ ຫ້າຫົກໂຕ. ເດ້ ອອກໄປເຫັນດອກໃນນີ້ ເນາະ. ປ້າ ມາຄົບເບິດບໍ່ຄວາຍ? ຍັງສາມໂຕບໍ່ທັນມາ. ເອົາ ບາດນີ້ຕົກລົງປວງໃຈກັນຮຽບຮ້ອຍວ່ານ້ອງທອງນີ້ສາມາດຄົບໄດ້ສອງຄົນ. ເອີ ຄ່າດອງ 40 ລ້ານຄືເກົ່າເນາະ. ຄັນເອົາເບິດສອງນີ້ກໍບໍ່ໄດ້ຄູນເປັນ 80 ຕິ? ຄົນລະ 40 ລ້ານ. ບໍ່ແມ່ນບໍ່ ຄ່າດອງເຈົ້າຜູ້ດຽວ ເຂົາເຈົ້າກໍແຊກັນ ແຊຄ່າດອງກັນ. ໜ້າທີ່ມັນກໍໄດ້ແຊເນາະ ຄ່າດອງ 50 ລ້ານກໍແຊກັນຄົນລະ 20 ລ້ານ ແມ່ນບໍ່? ເອີ ແນວຂາດລະເດ້ວ່າ ຂາດຄ່າດອງ ບໍ່ປາກ 40 ລ້ານ. ບ່າວສຸກກໍຕົກລົງແລ້ວ ບ່າວມຸກກໍເລີ່ມ ຄົນລະເຄິ່ງເນາະ ແບ່ງດຽວຄົນລະເຄິ່ງ ບ່າວມຸກ. ບໍ່ແມ່ນໄດ໋ ເຈົ້າຜູ້ດຽວເດ້. ເອີ ເຈົ້າຊິມາເອົາຄູນສອງບໍ່ຖືກແລ້ວເນາະ. ຂາດຄ່າດອງໄວ້ 40 ລ້ານ ເອົາເບິດສອງຄົນກໍແບ່ງດຽວຄົນເຄິ່ງ. ປີໜຶ່ງ 100 ປາຍ ເຂົ້າ 200 ຊອບແລ້ວເຮືອນເຂົາ. ເອີ ຕົກຖັງເຂົ້າເປືອກນະ ຫຍັງວະ. ກິນແລ້ວບໍ່ແມ່ນເວົ້າດອກ ກິນຢູ່ບໍ່ຂາຍ ທ້ອງກະເປືອກ ຕົກຂີ້ຕົມພ້ອມນັ້ນ ຕົກຂີ້ຕົມນຳອີກ. ເອົ້າ ດຸແທ້ໆໄດ້ຈັ່ງໃດ ປານເຮັດນານີ້. ເຮົາເຄີຍສອງເຄີຍມາໂຮມດຽວ ແລ້ວກໍບໍ່ເປັນຫຍັງນາ ແບ່ງວຽກດຽວ ຜູ້ໜຶ່ງຄາດ ຜູ້ໜຶ່ງໄຖ. ເຮືອນເຂົາມັນດຸຄູ່ຄົນ. ນຳມື້ນີ້ເຂົາກໍຍັງນຳງົວນຳຄວາຍ. ເອົາ ພີ່ນ້ອງ ດຽວ EP ນີ້ກໍຊິໄດ້ຈົບໄວ້ສ່ຳນີ້ເນາະ ກະຮູ້ຮີດຮູ້ຄອງ ອັນນີ້ກໍເອົາໜຸ່ມໆທີມງານເຮົານີ້ແຫຼະ ມາຄາດຄາດອງເບິ່ງສາວບ້ານຊອກ ກະໜ້າຈະຄ້າຍໆໃກ້ຄຽງກັນເນາະແມ່ເນາະ ແມ່ນບໍ່? ໃກ້ໆຄຽງກັນເບິດແມ່ນບໍ່ ຄົນໃນບ້ານນີ້? ບ້ານຊອກ ບ້ານຊອກ. ດຽວບ່າວຕຽງຄຳກໍຊິໄດ້ຂໍລ່ຳລາໄປກັບທີມງານສ່ຳນີ້ກ່ອນເນາະພີ່ນ້ອງເນາະ. ນີ້ເຫັນບໍ່? ຝ້າຍມັດແຂນນີ້ ມັດແຂນເບິດສອງເຂີຍເລີຍເດ້ນີ້. ນີ້ເຫັນບໍ່ນີ້? ພໍດີເລີຍ ນີ້ມັດແຂນໄວ້ຮຽບຮ້ອຍ. ມັດແຂນໄວ້ເປັນຮຽບຮ້ອຍເນາະ. ສຳລັບ EP ນີ້ ດຽວພວກເຮົາ ທີມງານພວກເຮົາເນາະ ແລ້ວກະຕ້ອງຂໍຂອບໃຈທາງນ້ອງທອງ ແລ້ວກະແມ່ເນາະ ທີ່ຮ່ວມລາຍການກັບບ່າວຕຽງຄຳນາກາຍເດີ. ຂອບໃຈຫຼາຍໆເດີແມ່ເດີ ທີ່ໃຫ້ຮີດໃຫ້ຄອງ ໃຫ້ຮູ້ຮີດຮູ້ຄອງ ຮູ້ວັດທະນະທຳບ້ານເມືອງເຮົາ ຮູ້ຄ່າເຮືອດຄ່າດອງເນາະ ວ່າມີຫຍັງແດ່ ຜູ້ໃດຢາກໄດ້ເປັນລູກເປັນເມຍ ຜູ້ສາວຢູ່ເຂດຊົນນະບົດທາງເຮົາກະໄດ້ຮູ້ຮີດຮູ້ຄອງໄວ້ພຽງສ່ຳນີ້ກ່ອນ. ສຳລັບ EP ນີ້ ບ່າວຕຽງຄຳ ບ່າວມຸກ ແລ້ວກະບ່າວສຸກສັນ ນ້ອງທອງ ພ້ອມດ້ວຍແມ່ ຂໍກ່າວຄຳວ່າສະບາຍດີ.